ຮອດແລ້ວ ນ້ຳຕົກຕາດກວາງຊີ. ໂອເຄເນາະ ຕອນນີ້ເຮົາກໍມາຮອດອຸທິຍານນ້ຳຕົກຕາດກວາງຊີເນາະ ເຮົາຈະແນມເຫັນປາໃຫຍ່ໆ ຕອນນີ້ກໍມີແຕ່ຊື່ວ່າມີຕ່າງປະເທດ ອາດຈະເປັນແຕ່ຄົນລາວເນາະ ຕ່າງປະເທດກໍຫຼາຍ. ໂອເຄເນາະ ຕອນນີ້ເຮົາກໍມາເບິ່ງຈຸດໜຶ່ງຂອງ ມໍ່ໆຊິຮອດນ້ຳຕົກຕາດກວາງຊີ ເຮົາກໍຈະໄດ້ເຫັນຝູງໝີຄວາຍເນາະ ທີ່ໃຫ້ນັກທ່ອງທ່ຽວໄດ້ຮັບໄດ້ຊົມ ໄດ້ເບິ່ງວ່າໝີເປັນຈັ່ງໃດ. ໝີຄວາຍເນາະ ມັນບໍ່ໃຫຍ່ຄືຄວາຍດອກ ແຕ່ວ່າເປັນໝີ. ຕອນນີ້ກໍເດີນທາງໄປສູ່ ມຸ່ງໜ້າໄປທີ່ນ້ຳຕົກຕາດກວາງຊີເນາະ ໄປ. ຕອນນີ້ກໍມາຮອດນ້ຳຕົກຕາດກວາງຊີແລ້ວເນາະ ເຮົາຈະໄດ້ແນມເຫັນເລີຍເນາະ ສູງອີ່ຫຼີເນາະ. ຈຸດພິເສດຂອງນ້ຳຕົກຕາດກວາງຊີເນາະ ແມ່ນ້ຳຂອງຈະເປັນສີຟ້າໆອ່ອນເນາະ ອ່ອນ ຈະບໍ່ຄືແມ່ນ້ຳຂອງ ຄືແບບນ້ຳປະປາຫຍັງເນາະ. ມັນຈະເປັນມົນສະເໜ່ຂອງນ້ຳຕົກຕາດກວາງຊີ ກໍຈະເປັນແມ່ນ້ຳທີ່ສີຟ້າ ສີຟ້າທະເລເນາະ ສີຟ້າອ່ອນເນາະ. ດຽວເຮົາຍ່າງມາເບິ່ງເລີຍ. ອດຢູ່ທີ່ຄົນຕິດຕີນແລ້ວເນາະ ນ້ຳຕົກຕາດກວາງຊີ ແລ້ວເຮົາກະ ດຽວກະຊິກັບແລ້ວເນາະ. ຖືວ່າສຳລັບຄລິບນີ້ກະຂໍຈົບພຽງເທົ່ານີ້ເນາະ. ກັບສະບາຍດີ. ສະບາຍດີ ສະບາຍດີ. ມື້ນີ້ເຮົາມາຮອດຕາດກວາງຊີແລ້ວ. ມື້ນີ້ເຮົາມາຮອດຕາດກວາງຊີແລ້ວ. ເປັນຈັ່ງໃດ ໄປຕິດຕາມຕອນ